ບົດທີ 1 ວິຊາແສງສະຫວ່າງ. ນີ້ເນາະ ອັນນີ້ແມ່ນຂໍ້ທຳອິດ ໂດຍເຮົາຈະມາແກ້ເລີຍເນາະ. ຂໍ້ທີ 1 ເຮົາຮູ້ວ່າ h ເທົ່າກັບ 3.5 ແມັດ, L ເທົ່າກັບ 5 ເຮົາຢາກຮູ້ອັນຟາເທົ່າກັບເທົ່າໃດ? ເຮົາຈະມາສັງເກດຕາມຮູບ ກໍຄືມີດວງອາທິດເນາະ ແລ້ວກະມີວັດຖຸໜຶ່ງກໍຄືເສົາ. ດວງອາທິດສ່ອງແສງຫາເສົາ ຈະໄດ້ເງົາກະທົບໃສ່ໜ້າດິນ ແລ້ວຈະເກີດເປັນມຸມໃດໜຶ່ງ ແລະ ເຮົາຢາກຮູ້ວ່າມຸມນີ້ເທົ່າກັບເທົ່າໃດ ເຮົາຕ້ອງໃຊ້ການຄິດໄລ່ພົວພັນກ່ຽວກັບອັນຮູບສາມແຈ ໂດຍກໍຄືເອົາອັນມຸມເຊິ່ງໜ້າມຸມຫານໃຫ້ຂ້າງຕິດແປະ ຈະໄດ້ຕາມສູດດັ່ງນີ້ເລີຍເນາະ. ເຮົາຈະແທນໃສ່ກໍຈະໄດ້ປະມານນີ້. ກໍລະນີທີ 2 ເນາະ ເພິ່ນວ່າຖ້າເສົາສູງກວ່າ h ແລະ ດວງຕາເວັນຢູ່ລະດັບອັນຟາ ໂຕນີ້ເນາະ ທຽບໃສ່ໜ້າຟ້າ ເຮົາຈະເທົ່າເທົ່າໃດ? ໂຕນີ້ເຮົາກະໃຊ້ອັນຄ້າຍຄືກັບໂຕທຳອິດທີ່ແກ້ມາເນາະ ກໍຄືເຮົາໃຊ້ການພົວພັນອັນຮູບສາມແຈ ກໍຄືຂ້າງກົງໜ້າຫານໃຫ້ຂ້າງຕິດແປະຄືເກົ່າ ກໍຄືວ່າຈະມີສູດຕັ້ງ ຈະໄດ້ຕັ້ງເຕຕາ